ສົ້ມໝູເນາະ ສົ້ມໝູ ບ້ານເຮົາກໍເອີ້ນສົ້ມໝູເລີຍ ແບບນີ້ ແບບໃນຮູບນີ້ເລີຍ ແກ້ມເບຍເນາະ. ໂອເຄ ຊີ້ນໝູ ມີຊີ້ນໝູ 3 ພາວ 3 ພາວກະຄັນບ້ານເຮົາ ຄັນເປັນກິໂລກະ ພາວໜຶ່ງມັນເປັນ 8 ຂີດ 8 3 24 24 ເນາະ 24 ເອີຍ 24 ວ່າສອງ ເປັນບ້າ 2 ໂລກັບ 4 ຂີດ ຊີ້ນໝູ ເອີຍ ໜັງໝູ ໂອ້ຍ ເປັນບ້າ ເວົ້າປະປຸປະ ໜັງໝູຕົ້ມແລ້ວກໍມາຊອຍ ຊອຍ ໜັງໝູນີ້ຊິໃສ່ສ່ຳກັນກັບໝູກໍໄດ້ ຫຼືວ່າຊິໃສ່ຫຼາຍກ່ອນກໍໄດ້ ຫຼືວ່າຊິໃສ່ ຄັນໃສ່ໜ້ອຍກ່ອນ ຢ້ານມັນບໍ່ແຊບຫັ້ນນະ ອັນນີ້ຂ້ອຍໃສ່ຫຼາຍກ່ອນໜ້ອຍໜຶ່ງ. ແລ້ວກະສ່ວນປະສົມກໍມີ ຜົງແໜມ ຜົງແໜມສອງຖົງ ຜົງແໜມແບບນີ້ສອງຖົງ ກະທຽມ ເຂົ້າຂົ້ວ ເຂົ້າຂົ້ວກໍຄືວ່າເຂົ້າ ເຮົາເອົາເຂົ້າມາຂົ້ວຫັ້ນນະ ແລ້ວກໍມາບົດໃຫ້ມັນລະອຽດແບບນີ້. ອັນນີ້ຂ້ອຍຊື້ເອົາຢູ່ຕະຫຼາດ ນີ້ມັນມີຂາຍ. ແລ້ວກະແປ້ງນົວ ນ້ຳປາ ທິບພະລົດ ເກືອ ແລ້ວກະນ້ຳຕານ. ໂອເຄ ຈັ່ງວ່າເຮົາມາເບິ່ງວິທີຂັ້ນກັນເນາະ. ໂອເຄ ເຮົາມາລວມກັນເນາະ. ຄັນເຈົ້າເຮັດຄົນດຽວເນາະ ຈະແບບວ່າງ່າຍໆ ວິທີງ່າຍໆສຸດເລີຍ ເອົາບ່ວງອັນນີ້ມາຜອງ ໜຶ່ງ ຜອງເຂົ້າຂົ້ວ ສອງບ່ວງເນາະ ສອງບ່ວງອັນນີ້ ໃສ່ຖ້ວຍນີ້ເນາະ ຂ້ອຍບໍ່ມີມືເນາະ ຂ້ອຍຊິບອກກ່ອນ. ແລ້ວກະສອງ ແປ້ງນົວ ສອງບ່ວງ ສອງບ່ວງອັນນີ້ ໃສ່ຖ້ວຍນີ້ເລີຍ ສອງ ແລ້ວກະສາມ ນ້ຳຕານ ແລ້ວກະສີ່ ນ້ຳປາ ສອງບ່ວງ ແລ້ວກະຫ້າ ເກືອ ສອງບ່ວງເນາະ. ແລ້ວກໍຜອງແລ້ວກໍຊິມາໃຫ້ເຈົ້າເບິ່ງເດີ. ຫຼັງຈາກທີ່ວ່າເຮົາຜອງທຸກຢ່າງເນາະ ປະມານສ່ຳນີ້ ເຂົ້າຜອງນ້ຳປາເຫ່ຍແລ້ວ ນີ້ສ່ຳນີ້ ບ່ວງໜຶ່ງ ສອງບ່ວງແລ້ວເນາະ ຂ້ອຍຜອງໃສ່ນີ້. ໂອເຄ ຄັນປອຜອງໃສ່ຖ້ວຍນີ້ເນາະ ເບິ່ງແລ້ວເຮົາຊິມາເບິ່ງວິທີຂັ້ນກັນ ວ່າເຮົາຊິເອົາຕົວໃດລົງກ່ອນເນາະ. ໂອເຄ ເຮົາຊິມາຂັ້ນໝູຊີ້ນກ່ອນເນາະ ກັບຜົງແໜມສອງຖົງ ແລ້ວກະມັນມີຖົງນ້ອຍໆນີ້ນະ ໃຫ້ເຈົ້າເອົາໃສ່ນຳເດີ ມີຜົງນ້ອຍໆຢູ່ໃນຖົງນັ້ນ ດຽວເອົາໃສ່ນຳ. ແລ້ວເຮົາຂັ້ນຊີ້ນກັບຜົງແໜມກ່ອນເນາະ ເບິ່ງກັນ ເຮົາມາເບິ່ງກັນເນາະ. ໂອເຄ ເອົາສ່ວນປະສົມເຮົາລົງແລ້ວເນາະ ພວກເຂົ້າຂົ້ວ ແປ້ງນົວ ນ້ຳຕານ ເກືອ ນ້ຳປາ ແລ້ວຊິມາຂັ້ນສອງມືເນາະ ແລ້ວມັນຂັ້ນອອກມາເປັນແນວໃດ ແລ້ວເຮົາຊິມາຫໍ່ໃສ່ເບິ່ງວ່າເປັນແນວໃດ ເພາະວ່າເຮົາຕ້ອງການມືເດີ ມືອີກມືໜຶ່ງມາຂັ້ນ ແຕ່ມັນບໍ່ແລ້ວ. ໂອເຄ ໂອເຄ ແທນ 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 ເຮົາຂັ້ນແລ້ວ ແລ້ວເຮົາກໍມາປັ້ນເປັນກ້ອນເປັນກ້ອນຈັ່ງຊີ້ເນາະ ແລ້ວເຮົາຈັ່ງຊິມາຫໍ່ກັນ ແລ້ວຊິຫໍ່ໃຫ້ເບິ່ງ. ໂອເຄ ໂອເຄ ເຮົາກໍຊິມາຫໍ່ກັນ ຈັບອັນນີ້ມາ ມາດຶງເຈ້ຍແລັບນີ້ນະ ມາຫໍ່ແນ່ ຊິຫໍ່ແນວໃດບັດນີ້ ມືດຽວ ຈັ່ງຊີ້ ຊິຫໍ່ໃຫ້ເບິ່ງອັນໜຶ່ງກ່ອນເນາະ ເພາະວ່າຂ້ອຍກໍບໍ່ໄດ້ເກັ່ງປານໃດ ຊິຫໍ່ມືດຽວກໍເປັນ ແລ້ວກໍ ຄັນຜູ້ໃດຢາກໃສ່ໝາກພິກກໍໄດ້ເດີ ເພາະວ່າເອົາພິກດິບມາຫໍ່ໃສ່ນະ ເພາະວ່າອັນນີ້ເຮັດໃສ່ແໜມເຂົ້າ ເຮັດໃສ່ແໜມເຂົ້າ ກໍເລີຍວ່າຈັ່ງໃດກະບໍ່ໄດ້ກິນຢູ່ແລ້ວໝາກພິກ ກໍເລີຍວ່າບໍ່ໃສ່ກໍໄດ້ຫັ້ນນະ ໃສ່ແລ້ວມັນກໍເປືອງຫັ້ນນະ. ໂອເຄ ຊິແນວໃດບັດນີ້ ຈັບລໍຈັ່ງຊີ້ເນາະ ເບິ່ງເດີ ປິ່ນກ້ອງ. ໂອເຄ ເຮົາຊິມາລໍສົ້ມກັນເລີຍ ບີບ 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 ລໍ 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 ລໍຈັ່ງຊີ້ ໝູນ ຈັ່ງຊີ້ເນາະ ຄົມ ຈັບສອງຂ້າງແລ້ວກໍຄົມ ຄົມລົງແລ້ວກໍໝູນ ຄົມ ຄົມນີ້ລົງ ໝູນ ໝູນ ຕຶດ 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 ໄດ້ແລ້ວ ໄດ້ແລ້ວ ແລ້ວກໍເອົາສະກອດເທບມາຕິດນີ້ເນາະ ແລ້ວກໍລ້ຽວເປັນອັນເສັດລຽບຮ້ອຍ ເປັນອັນເສັດລຽບຮ້ອຍ ຈັ່ງຊີ້. ຄັນຢາກໃສ່ໝາກພິກກໍໄດ້ເດ້ ຢາກໃສ່ໝາກພິກດິບໄປຊັ້ນນະ ແຕ່ວ່າສູດມັນກໍຕ້ອງໃສ່ຢູ່ແລ້ວເນາະ ໝາກພິກດິບ ແຕ່ວ່າຂ້ອຍຊິເອົາໄປເຮັດແໜມເຂົ້າ ແລ້ວຂ້ອຍກໍເລີຍວ່າ ບໍ່ໃສ່ກໍໄດ້ຫັ້ນນະ ເພາະວ່າຊິເອົາໄປເຮັດແນວໃໝ່ຫັ້ນນະ ໝາກພິກເຂົາກໍຊິບໍ່ໄດ້ກິນ ຊິບໍ່ໄດ້ກັດຢູ່ແລ້ວ. ໂອເຄ ແລ້ວກໍຊິມາເບິ່ງວ່າຕອນມັນເປັນເນາະ ເອົາໄປພັກ ເອົາໄປປະໄວ້ຢູ່ໃນອຸນຫະພູມທຳມະດາ 2 ມື້ກໍໄດ້ກິນແລ້ວເນາະ. ແໜມເຮົາເປັນອັນເສັດລຽບຮ້ອຍເນາະ ຫຼັງຈາກເຮົາໄປພັກໄວ້ 2 ມື້ແລ້ວ ກໍເອົາອອກມາກິນໄດ້. ໜ້າຕາມັນກໍເປັນຈັ່ງຊີ້ ໜ້າຮັບປະທານ. ສຳລັບຄລິບນີ້ກໍຂໍອຳລາພາຈາກເນາະ ບາຍ.